ເປີດນຳໃຊ້ບັນຊີເຊັນໃນໂບຣກເກີຂອງ KBB. ສຳລັບບັນຊີເຊັນ ແລະ ບັນຊີສະແຕນດາດນັ້ນແຕກຕ່າງກັນແບບໃດເນາະ, ເຊິ່ງໂຕນີ້ສຳລັບໃຜທີ່ເປັນມືໃໝ່ ຍັງບໍ່ທັນຮູ້ ຫຼື ຍັງບໍ່ທັນເຂົ້າໃຈ ກໍສາມາດຍ້ອນເຂົ້າໄປເບິ່ງຄລິບວິດີໂອຍ້ອນຫຼັງໄດ້ເນາະ. ຂັ້ນຕອນແລກ ຫຼັງຈາກທີ່ເຮົາລັອກອິນເຂົ້າແອັບ KBB ແລ້ວ ໃຫ້ເຮົາມາຄລິກທີ່ນີ້. ຫຼັງຈາກນັ້ນມັນກໍຈະມີບັນຊີໂຊຂຶ້ນມາ ໃຫ້ເຮົາສັງເກດຢູ່ບ່ອນນີ້ເນາະ, ມັນກໍຈະມີຈິງ ແລ້ວກໍເດໂມ ເພີ່ມບັນຊີກັນ. ໃຫ້ເຮົາມາຄລິກທີ່ລູກສອນສະຫຼັບໂຕນີ້ ນີ້ເລີຍ ພາທຸກຄົນເພີ່ມເນາະ, ມາກົດໝາຍບວກນີ້ ໝາຍບວກທີ່ນີ້ປຶບ ຫຼັງຈາກນັ້ນຄລິກເຂົ້າໄປທີ່ສ້າງບັນຊີ ກໍຈະມີໃຫ້ເຮົາເລືອກປະເພດບັນຊີ ໃຫ້ເຮົາມາເລືອກຢູ່ທີ່ນີ້ ກໍຈະມີ Classic Account ກັບ Cent Account ເນາະ. ຊຶ່ງຖ້າຫາກວ່າເຮົາຕ້ອງການຈະເປີດບັນຊີເຊັນ ເຮົາກໍມາຄລິກບັນຊີເຊັນນີ້. ບັນຊີເຊັນກໍຈະເປັນບັນຊີການຊື້ຂາຍສະກຸນເງິນຂອງ USDC. ສຳລັບ Leverage ນີ້ ແລ້ວແຕ່ທຸກຄົນຈະໃສ່ເລີຍເນາະ, ແຕ່ວ່ານຸດເອງຈະໃສ່ 1000 ເພາະວ່ານຸດເອງເປັນຄົນໜຶ່ງທີ່ເທຣດໃຊ້ງົບໜ້ອຍເນາະ, ກະໃສ່ທັບ 1000 ເລີຍ. ແລ້ວກໍໃຫ້ເຮົາມາສ້າງລະຫັດຜ່ານໃນການຊື້ຂາຍ ແລ້ວກໍມາກົດຕິກ ຕິກ ຕິກນີ້. ຫຼັງຈາກທີ່ເຮົາສ້າງລະຫັດຜ່ານສຳເລັດແລ້ວເນາະ, ລະຫັດຜ່ານນີ້ຕ້ອງເປັນຕົວອັກສອນພິມນ້ອຍ ພິມໃຫຍ່ ແລ້ວກໍມີສີ່ຫຼ່ຽມເນາະ, ແລ້ວກໍມີຕົວເລກ. ນີ້ກໍຈະເປັນເງື່ອນໄຂ, ໂຕນີ້ຈະເປັນລະຫັດຜ່ານ ຕ້ອງມີຄວາມຍາວ 8 ຫາ 15 ຕົວຂຶ້ນໄປ. ຫຼັງຈາກທີ່ເຮົາສ້າງສຳເລັດແລ້ວ ກົດເສັດສິ້ນ. ໃຫ້ເຮົາມາເລືອກເບິ່ງບັນຊີຢູ່ນີ້ ກໍຈະມີເຊັນ. ຖ້າຫາກວ່າເປັນບັນຊີເຊັນ ສັງເກດເບິ່ງໂຕປຸ່ມນີ້ເນາະ, ມັນຈະເປັນໂຕສີ່ຂີດ. ຕ້ອງການຈະໃຊ້ບັນຊີເຊັນເນາະ, ກໍມາຄລິກທີ່ບ່ອນນີ້ເລີຍ, ຄລິກບັນຊີໂຕນີ້ປຶບ. ຕອນນີ້ກໍຖືວ່າເຮົາສັບມາບັນຊີເຊັນແລ້ວ. ຫຼັງຈາກທີ່ເຮົາສ້າງບັນຊີສຳເລັດເນາະ, ແມ່ນໃຫ້ເຮົາເອົາເລກໂຕນີ້ນີ້ ໃຫ້ເຮົາເອົາໄປລັອກອິນເຂົ້າໃນແອັບຂອງ MT5. ສ່ວນວິທີການລັອກອິນກໍຈະຄືກັນກັບການລັອກອິນບັນຊີສະແຕນດາດເລີຍ. ສຳລັບການລັອກອິນແມ່ນນຸດໄດ້ລົງຄລິບໃຫ້ແລ້ວເດີ້, ສາມາດເຂົ້າໄປເບິ່ງຄລິບຍ້ອນຫຼັງໄດ້.